ຍິນຂ່າວວ່າ ເຈົ້າປູກໝູຫຼົກບໍ່? ແມ່ນ ໝູລັກ ເຂົາລັກໂຕເຮົາປູກແລ້ວ. ອ້າວ ເບ້ຍໂຕເຮົາບົງຢູ່ນີ້ ໝົດບໍ່ລະ? ເກືອບເບິດ. ອ້າວ ກໍຊິໄປຕະຫຼອດ ກໍສວນເຈົ້າຂອງກໍຮົກ ຫຍ້າຂຶ້ນ. ຕອນນັ້ນກໍຢາກໄດ້ເນາະ. ແມ່ນ ໂຕນີ້ກໍຢາກໄດ້ອີກ. ອ້າວ ມີແຕ່ປ່ຽນກັນ. ໂດຍ ດຽວນີ້ຫົວຂ້າງທາງຍາກເດ້ ມີແຕ່ຜູ້ຍິງອີກ. ອັນບໍ່ປ່ຽນກໍປ່ຽນກັນຈູງ. ເອີ ຈູງນີ້ບໍ່ຢ້ານນະເນາະ. ມັນກໍໃຫ້ແທັກຊີໄປຮັບ. ເອີ ບໍ່ນະ ເອີ ມື້ຄືນເນາະ. ຢູ່ໃສປຸ້ນ? ເຂົາເອົາລົດຈັກຢູ່ທົ່ງເສັດພີ່ນ້ອງພຸ້ນ. ໂອ້ ເຂົາປຸ້ນເອົາລົດຈັກ ເຂົາກໍໄປສີ່ຫ້າຄົນເດ້. ໄປຫັ້ນ ແມ່ນ ແຕ່ເຂົາຍັງປຸ້ນ ເຂົາຍັງເຮັດ. ປ້າ. ອ້າວ ພີ່ນ້ອງເອີຍ ເປີດພາບມາບາດນີ້ ໃຜອີກຢູ່ເຮືອນເພິ່ນ ງຸກງິກງຸກງິກຢູ່ ເຮືອນນ້ອງໜູພີ້ເນາະ. ມາຫານ້ອງໜູ ຍິນຂ່າວວ່າ ເພິ່ນປູກໝູລັກ ພີ່ນ້ອງເອີຍເນາະ. ຊິເຂົ້າມາຫາເພິ່ນກ່ອນ ແມ່ນຫຍັງ ເພິ່ນປູກໝູລັກ ໄປ ຈັ່ງໃດເນາະ. ຊິເຂົ້າໄປຫາທາງນ້ອງເພິ່ນກ່ອນ ເພາະວ່າມັນແວະມາທາງນີ້ແລ້ວ ກໍເລີຍເຂົ້າມາຫານ້ອງເພິ່ນເລີຍ ພີ່ນ້ອງເນາະ. FC ກໍຄິດຮອດຄິດເຖິງ ພີ່ນ້ອງເນາະ ທາງນ້ອງໜູເພິ່ນ ພີ່ນ້ອງເອີຍເນາະ. ທາງບ່າວນົງກັບນ້ອງເມກກໍເຂົ້າມາ ພີ່ນ້ອງເນາະ ເພາະວ່າມາງານທາງນີ້ແດ່. ເອົາ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພີ່ນ້ອງເນາະ. ມັນຄ່ຳມັນມືດແລ້ວ ພີ່ນ້ອງເນາະ. ເຂົ້າໄປຫານ້ອງເພິ່ນກ່ອນ. ໂອ້ ພໍດີຄ່ຳມາຍາມໃດກະລືມຊື້ອັນນັ້ນເດ້ ຊື້ຂະໜົມຂະໜົມ ພີ່ນ້ອງເອີຍເນາະ ມີແຕ່ຊື້ແນວກິນນີ້ແຫຼະ. ໂອ້ ບັດທາງນີ້ຝົນບໍ່ຕົກ ມານີ້ຝົນບໍ່ຕົກ ຝົນບໍ່ລິນ. ໄປຊື້ຊີ້ນໝູ ພີ່ນ້ອງເນາະ. ມາໃຫ້ຊີ້ນໝອກຊີ້ນໝູ ໂອ້ ໂລໜຶ່ງ ສ່ຳຊິກິນ. ສະບາຍດີເດີນ້ອງເມກ. ສະບາຍດີເດີ. ໂອ້ ໄວແທ້ເນາະ ຕົວຂົວເນາະ. ເອີ ໄວແທ້. ມາປູກຫຼາຍແທ້ ໝາກຖົ່ວແຂກຫັ້ນບໍ່ ນ້ອງເມກ? ຂົ້ວແນວໃດ? ເອີ້ນຖົ່ວຂົ້ວ ແຕ່ບໍ່ໄດ້ຂົ້ວເນາະ ເອົາໄປຂົ້ວໃສ່ໝູ ຜັດໃສ່ໝູ. ໂອ້ ແມ່ນແຫຼະ ຖົ່ວແຂກເອີ້ນ. ນ້ອຍໆ ຍາວໆ ໃດ ແມ່ນບໍ່? ແມ່ນ. ເອີ ແມ່ນແຫຼະ ພີ່ນ້ອງເອີຍເນາະ. ມາພໍດີຄ່ຳ ນ້ອງໜູ ເຮັດຫຍັງ? ພາຜູ້ບ່າວມາຫາ ພາຜູ້ບ່າວມາຫາ ໃຜອີກອັນນີ້? ໃຜ? ຜູ້ສາວລາວຈຶງບໍ່? ບໍ່ທັນເມືອບໍ່? ສາວດາກຈຶງ ດາກຫຍັງ? ດາກ ໃສໜູ? ຢູ່ເຮືອນບໍ່? ເຮັດຫຍັງ? ຊິອຸ່ນເຂົ້າ. ໂອ້ ໄປໃສມາ ຄືວ່າຄ່ຳເລີຍເວີຍ ອຸ່ນເຂົ້າອຸ່ນນ້ຳ ມາຄ່ຳແທ້ ບໍ່? ບໍ່ໄດ້ໄປວຽກບໍ່ມື້ນີ້? ພັກຜ່ອນ ຢ່ອນອາລົມ. ບັດທ່າແຕງຝົນຕົກ ພີ່ນ້ອງເອີຍເນາະ ທາງເຊກ ທາງບ້ານກະດອນກະ ບ້ານນ້ອງໜູບໍ່ຕົກ. ເອີ ມາຍາມໃດສະອອນກາເຟດອກພຸ້ນ. ຄວາມງາມກະພົມກາເຟເພິ່ນ. ໄປໃສມື້ນີ້? ບໍ່ໄດ້ໄປໃສ. ເອົາ ແລ້ວແລ້ວບໍ່? ແມ່ຫຍັງ? ຍິນຂ່າວ ໂດຍ ສະບາຍດີ. ຍິນຂ່າວ ສະຕໍຣີເຫັນຢູ່ ແຕ່ມື້ໃດເນາະ ບ່າວນົງວ່າຊິມາຢູ່ ແຕ່ຄາວຽກໄປພຸ້ນ. ເປັນຫຍັງ? ເອົາ ອັນນີ້ກ່ອນ. ເອີ ຊີ້ນໝູ ໄດ້ຫຍັງກິນ? ນັ້ນ ຊື້ໝີ່. ໂອ້ ຊິກິນໝີ່ຫັ້ນວະ? ເອີ ກິນໝີ່. ເອີ ເປັນຈັ່ງໃດ? ຍິນຂ່າວວ່າ ເຈົ້າປູກໝູຫຼົກບໍ່? ແມ່ນ ໝູລັກ ເຂົາລັກໂຕເຮົາປູກແລ້ວ. ອ້າວ ເບ້ຍໂຕເຮົາບົງຢູ່ນີ້ ໝົດບໍ່ລະ? ເກືອບເບິດ. ອ້າວ ຄືແນວໃດຄືວ່າແນວນັ້ນ? ເຂົາລັກນະ ບໍ່ຮູ້ຈັກໃຜ ເຂົາປູກແລ້ວເຂົາກໍຫຼົກເລີຍ ເຮົາເຫັນຮອຍເຂົາຫຼົກເລີຍ ເປັນກົກເປັນກົກ. ກະຈັ່ງວ່າໄດ້ໄປຊື້ນຳເອື້ອຍອີກມື້ນັ້ນ 100 ໜຶ່ງກະຍັງບໍ່ພໍ. 100 ໜຶ່ງ. ມັນກວ່າໄດ້ 100 ໜຶ່ງຫັ້ນ ແຕ່ວ່າມັນ ເຮົາບໍ່ມີເງິນຊື້ແດ່ ບໍ່ໄດ້ໄປວຽກ ເຮົາໄປສີດຫຍ້າ ແລ້ວກະໄປຕັດຜັກຊ່ວຍອີ່ປ້າມັນ ກະເລີຍບໍ່ໄດ້ໄປຮັບຈ້າງຊ້ຳ. ບໍ່ໄດ້ຮັບຈ້າງຊ້ຳ. ໂດຍ ກະຍັງບໍ່ທັນໃຫ້ເງິນໃຫ້ລາວ. ຂາຍເທົ່າໃດ? ລາວຂາຍເບ້ຍ 3000 ບໍ? 100 ໜຶ່ງກະ 300,000. ແມ່ນ ຫາກມັນບໍ່ທັນພໍດອກ ຍັງຊິເອົາອີກນຳລາວ ຈັກມື້ໃດ ປະມານວັນທິດ ທິດໜ້າ. ມື້ນີ້ພັກຜ່ອນ ຫາກະສີດຢາແລ້ວມື້ວານ. ຢາຂ້າຫຍ້ານີ້? ໂດຍ. ໄປສີດຢູ່ສວນບໍ່? ແມ່ນ. ສີດໃນກາເຟ ບໍ່ມີໝູລັກ ແລ້ວກະຜູ້ນັ້ນວ່າບໍ່ສີດນະ ໂອ້ ສີດກະເສຍດາຍ. ແຮງທຸກແຮງເສົ້າພີ່ນ້ອງ. ເຂົາຂີ້ລັກນະ ໂຕເຮົາປູກບໍ່ໝົດຊະກ່ອນ ເຂົາກະລັກເລີຍ ຍັງມາລັກໂຕເຮົາປູກອີກ. ຈະຕັ້ງໄວ້ເຂົາກະລັກ. ໂດຍ. ຕັ້ງປະໄວ້ 100 ປາຍກົກ ປູກບໍ່ໝົດຊະກ່ອນ. ໝູກະລັກ. ໂດຍ ລັກໂຕນັ້ນ ລະກະລັກໂຕເຮົາປູກອີກ. ຈັກຜູ້ໃດ ໂພດໂພດອກ. ແມ່ນຫຍັງ ຄິດຮອດບໍ່? ຄິດຮອດບໍ່ຜູ້ບ່າວ? ໂພດອີ່ຫຼີ ເຫັນຢູ່ ຄືວ່າຜູ້ປູກ ປູກ ຜູ້ຫຼົກ ຫຼົກ ເພິ່ນວ່າ ພີ່ນ້ອງເອີຍເນາະ. ຕົກໄດ້ເວີຍ. ໂອ້ຍ ເອົາຫຼານແດ່ ຜູ້ຢູ່ເຮືອນຫັ້ນ. ຂີ້ດື້. ແລັດລົງຫັ້ນແລ້ວເດ້. ແຮ່ງແມ່ບໍ່ມີເງິນຊິໄປໂຮງໝໍນີ້ເນາະ. ໃສ່ນ້ຳມັນລົດຍັງບໍ່ມີ. ບໍ່ໄດ້ໄປວຽກບໍ່ນີ້? ບໍ່ໄດ້ໄປເບິດທິດສອງ. ເປັນຈັ່ງໃດ ເຂົາບໍ່ໄດ້ເຮັດບໍ່? ເຂົາພັກບໍ່? ພັກເອງ. ແບບພັກເອງ. ແມ່ນ ໄປສວນເຈົ້າຂອງ ໄປເບິ່ງ ໄປຈອບເບິ່ງ ໄປຈອບ ແລ້ວກະຈັ່ງວ່າໄດ້ເຫັນໂຕເຂົາລັກ. ເຫັນໝູລັກຫັ້ນປຶບ ແລ້ວກະເລີຍອັນນັ້ນເລີຍ. ໂດຍ ເຂົາລັກຈັກແມ່ນຄົນແຖວໃດລະ ຢ້ານຄົນຢູ່ແຖວນັ້ນແຫຼະ ອ້ອມແອ້ມ. ເອົາ ຢູ່ໃກ້ໆບໍ່? ຢ້ານ ເຂົານອນບໍ່? ແບບເຂົາກໍປູກກາເຟຄືກັນ. ເຂົາກໍປູກກາເຟຄືກັນ. ແມ່ນ ເຂົາປູກຢູ່ເທິງພູ ເຮົາຫັ້ນຢູ່ລຸ່ມ. ຄິດໄປຊື່ໆເດ້ ແບບເຮົາສົງໄສຊື່ໆ. ແຕ່ວ່າໄປກວດເບິ່ງຢູ່ກົກກາເຟກໍຄືຢາກຄ້າຍໆກັນ. ຄ້າຍໆກັນ. ໂດຍ. ມັນກໍຕ້ອງຫ່ຽວເລີຍ ເຂົາຫຼົກໄປ. ກໍຫ່ຽວຢູ່ ແຕ່ວ່າກົກມັນຫັ້ນ ບາງເທື່ອເຂົາຫຼົກກ່ອນໜ້ານີ້ ແບບນ້ອງບໍ່ໄດ້ໄປດົນເດ້ ໄປເຮັດວຽກນີ້. ມັນກໍໂພດ ເຫັນວ່າ ຖ້າວ່າສົມມຸດເນາະ. ໂດຍ. ມັນກໍບໍ່ປານນັ້ນ ອີ່ຫຼີເນາະ ຄືນ້ອງເມກວ່າອີ່ຫຼີ ນ້ອງເມກເນາະ ທາງບ້ານນີ້ອີ່ຫຼີເນາະ ເຂົາລັກອີ່ຫຼີເນາະ. ຄືນັ້ນແຫຼະ ບ່າວຕຽງວ່າ ຕ້ອງໄດ້ນອນເຝົ້າ. ບ່າວຕຽງນອນເຝົ້າດີເດ້ ບ່ອນ ໂອ້ ແຮງງາມອີກ. ລາວແຮງໄກ ໄກທາງອີກເນາະ. ແມ່ນ. ເຂົາຫຼົກຕອນໃດກໍໄດ້ນະ. ຂອງເຮົາຍັງໄກເຕີບ ເຂົາກໍຍັງລັກ. ຂອງນ້າບ່າວກໍ 2000 ປາຍປູກແລ້ວ ເຂົາກໍຫຼົກໝົດ. ຫຼົກເລີຍ? ຫຼົກໝົດເລີຍ. ບ້າ ໂພດດອກ. ຂອງລາວກ່ອນ ແລ້ວກໍຈັ່ງມາຮອດຂອງນ້ອງ. ຄືບໍ່ໄປຫຼົກຢູ່ບໍລິສັດ? ບໍ່ຮູ້ຄືກັນ. ຄືສັງເນາະ ບໍລິສັດ. ແມ່ນ. ມັກສ່ຳໃດ? ເຂົາມັກຂີ້ລັກຂີ້ຫຼົກນະແຖວນີ້. 10 ກະສອບສ່ຳໃດ? ຢາກໄດ້ 10 ສອບ 20 ສອບກໍເອົາໂລດແຫຼະແມ່ນບໍ່? ບໍລິສັດ. ແມ່ນ. ເຂົາກໍບໍ່ໄດ້ວ່າຫຍັງຫັ້ນນະ. ແຕ່ຢາກໄດ້ຕົວຂອງເຮົາ ເຫັນວ່າງາມກໍຢາກໄດ້ຂອງໝູ່. ສາຍພັນດີບໍ່? ມັນກໍໂພດໂພດດອກ. ເຈົ້າເລືອກຫາແຕ່ສາຍພັນດີບໍ່ຈັກ. ໂພດອີ່ຫຼີ ເລືອກຫຼົກອີກ ມີແຕ່ໂຕງາມໆ ເຂົາເອົາໄປ. ໄປລັກຂອງແມ່ໝ້າຍ ແມ່ໝ້າຍ ແມ່ກະໝ້າຍນີ້ບາເວນເດ້ ເພາະເພິ່ນຫາຫຍັງບໍ່ໄດ້ນະ. ຕ້ອງລ້ຽງລູກລ້ຽງຫຍັງ ບາບໃຫຍ່ເດ້ ແຕ່ກະ ໂອ້ຍ ຈັກຊິວ່າດອກ ແມ່ນບໍ່? ເຂົາຄືຊິບໍ່ບາບດອກ ຕາມເບິ່ງ. ເລື່ອງບາບກໍບາບ ແຕ່ວ່າມັນກໍບໍ່ຮອດດອກ ບໍ່ທັນຮອດໄວນະ. ໂດຍ. ໃຜຊິບໍ່ເຮັດຜິດນະ ເຮັດແນວບໍ່ດີຊິບໍ່ບາບ ໃຜກໍຢາກເຮັດໝົດແມ່ນບໍ່? ແມ່ນ. ມັນກໍຕ້ອງບາບຫັ້ນແຫຼະ ແຕ່ວ່າມັນຊິທັນ ເອີ້ນວ່າໄວທັນຕາເຫັນກໍຍາກ ແຕ່ວ່າມັນກໍຕ້ອງມີແຫຼະເນາະ. ໂດຍ. ຢ່າຂຶ້ນນະເວີຍ ບ່າວຈ່ອຍ ບ່າວຈ່ອຍ ເຮັດແນວນັ້ນນະເວີຍ ຂີ້ດື້. ໄດ້ພໍ່ໃໝ່ແຮງຄັກແຫຼະ ພໍ່ໃໝ່ຊິຍິກຫູຄູ່ມື້. ຖືກໄໝ. ບໍ່ຢາກໄດ້ບໍ່ ພໍ່ໃໝ່ນີ້ບໍ່? ຮະ ເອົາບໍ່? ເອົາ. ມື້ອື່ນກໍໄປບໍ່? ມື້ອື່ນວ່າຊິໄປວຽກ. ໄປວຽກຫັ້ນ. ແມ່ນ. ເງິນໝົດແລ້ວໄປບັດນີ້. ໃຊ້ເງິນໝົດແລ້ວເດ້. ໄປ ບໍ່ມີເງິນໃຊ້ແລ້ວກໍໄປ. ເອີ ກໍອັນນັ້ນແຫຼະ ເຮົາກໍຄົນຜູ້ດຽວເຮັດຈັ່ງໃດ? ແມ່ນ ໄປວຽກເຈົ້າຂອງແດ່ ກໍວ່າງແລ້ວກໍຈັ່ງຊິໄປຫາເງິນ. ວ່າຊິໄປຕະຫຼອດກໍສວນເຈົ້າຂອງກໍຮົກ ຫຍ້າຂຶ້ນ. ຕອນນັ້ນກໍຢາກໄດ້ເນາະ. ແມ່ນ. ຕອນນີ້ກໍຢາກໄດ້ອີກ. ເອົ້າ ມີແຕ່ປ່ຽນກັນ ໄປຜູ້ດຽວເດ້ ໄປທາງນັ້ນດຽວ. ເອີ ມັນຜູ້ດຽວມັນຍັງຍາກ. ໂດຍ. ເຈົ້າຊິຈ້າງໝູ່ ເຈົ້າກໍເງິນຊິກິນກໍບໍ່ມີ. ບັດເຈົ້າຊິເຮັດ ເຈົ້າກໍຂາດວຽກທາງນີ້ ເຈົ້າກໍບໍ່ໄດ້ຫັ້ນນະ. ໂດຍ. ເພາະຄົນຜູ້ດຽວກໍອີ່ຕົນຢູ່ເນາະ. ຊິເອົາຜົວກໍບໍ່ທັນໄດ້ເດ້ປານນີ້ ຍັງອີກປີໜຶ່ງພຸ້ນ 3 ປີບໍ? ໂດຍ. ເພາະວ່າເກີດແນວນີ້ມັນຕ້ອງເອົາຜົວກໍ 3 ປີ ແຕ່ວ່າກໍຊິເອົາຜົວກໍຕ້ອງເບິ່ງຄົນດີໆຫັ້ນແຫຼະ ຄົນທີ່ຮັກລູກເຮົາ. ໂດຍ. ກໍບໍ່ຮັກມັນກໍ ມັນຍັງຍາກແດ່ແຫຼະ. ແມ່ນ. ເຮົາແນວນີ້ຫັ້ນນະ ແລກໆໝູ່ກໍມັກ ໝູ່ກໍເຮັດດີແລ້ວແມ່ນບໍ່? ໂດຍ. ປະມານໄດ້ຈັກປີໜຶ່ງ ໜ້າຕາເຈົ້າກໍເລີ່ມຈ່ອຍໂຊມລົງບັດນີ້ ໄປໄລ່ໃຫ້ແລ້ວ. ຕອນນີ້ກໍຍັງ ເອີ້ນວ່າຜິວພັນຍັງດີຢູ່ພີ່ນ້ອງເນາະ. ໂດຍ. ເພາະເຮົາບໍ່ທັນເຮັດວຽກຫຍັງແມ່ນບໍ່? ບໍ່ທັນລຸຍງານເດ້ ບໍ່ຈັກເບິ່ງດູແລຜົວ ບໍ່ຈັກດູແລລູກ ບາດນີ້ ຄັນຄົນມັນກະ ຖ້າວ່າເຂົາມັກແຕ່ເຮົາ ບໍ່ໄດ້ມັກລູກ ກະຍາກແດ່ພີ່ເນາະ. ໂດຍ. ຄັນວ່າເຖົ້າໂອກໍໄຄແດ່ຢູ່ແມ່ນບໍ່? ໂດຍ. ກໍຍັງໜຸ່ມຍັງນ້ອຍບາດນີ້ ແຕ່ມັນກໍເລືອກບໍ່ໄດ້ດອກພີ່ເນາະ ຄວາມຄົນເຮົາ ໃຜກໍຢາກເລືອກມາກໍສົມບູນໝົດຫັ້ນແຫຼະ. ຢາກມີຜົວຕະຫຼອດ ເອີ້ນວ່າເຖົ້າ ຫຍັງເອີ້ນວ່າ ຈົນເຖົ້າຈົນແກ່ນຳກັນຫັ້ນແຫຼະ ແຕ່ມັນກະບຸນເຮົາໄດ້ສ່ຳນັ້ນເດ້ ກະຈັກຊິວ່າ ແຕ່ກະສູ້ໄປຫັ້ນແຫຼະ. ຫາໄປເຮັດວຽກເຮັດງານ ມາກະລ້ຽງລູກໄປເນາະ. ໄປສີດຢາຂ້າຫຍ້ານີ້ມັນນ້ອຍໆເດ້ ຄວາມໜັກ ບ່າວນົງເຄີຍເຮັດເນາະ ຮູ້ນະ ແຕ່ວ່າລຸ້ນນີ້ນີ້ຍັງດີຢູ່ ແຕ່ມັນໜັກ. ຖ້າລຸ້ນໂຕ ຄືອ້າຍເວົ້າ ອັນໂຕອີວຫັ້ນເດ້. ແມ່ນ ເຮົາກໍເຄີຍໃສ່ຄືກັນແຕ່ກີ້. ນ້ອງເຄີຍໃສ່ບໍ່? ໂດຍ ເພາະວ່າໂຕນັ້ນເຮັດສວນນຳປ້າເດ້. ແຕ່ກີ້ ໜັກບໍ່? ກໍອີວຈັ່ງຊີ້ແຫຼະ ຄັນບໍ່ດຶງກໍມັນກໍບໍ່ມີນ້ຳ. ນີ້ແຄ່ແນ່ກະຕຸກເຂົາເຮັດໃໝ່ແບບ ມັນໜັກແຕ່ ມີໝໍ້ໄຟ. ມັນໜັກແຕ່ເຮົາເຈະແມ່ນບໍ່? ເຖິງເຈະໜັກ. ໂຕນີ້ມີແຕ່ເຮົາເຈະ. ມີແຕ່ເຈະຊື່ແມ່ນບໍ່? ໂດຍ ມັນໜັກ. ໂຕນັ້ນບໍ່ຈັກເຈະ ບໍ່ຈັກເຈະ ບໍ່ຈັກ ຈັກອີວ ບໍ່ຈັກບີບອີກນີ້ ບີບກໍພໍແລ້ວແມ່ນບໍ່? ຄັນບໍ່ບີບຈັ່ງຊີ້ມັນກໍບໍ່ລົງ. ບໍ່ບີບກໍບໍ່ສີດອີກ. ໂອ້ຍ ໝົດເລີຍ ໄດ້ກ້າມ ເຄີຍໃສ່ຄືກັນແຕ່ກີ້. ເຮັດ ລາວກໍເຮັດຜັກແຕ່ກີ້. ໄດ້ກ້າມຫັ້ນແຫຼະ. ຊິວ່າຫຍັງ? ເປັນໃດ ຮຽນບໍ່ປີນີ້? ໃສ່ເກີບ ໃສ່ເກີບ. ບໍ່ຮຽນບໍ່? ຄືວ່າຮຽນ ມີແຕ່ອີເອື້ອຍແຫຼະຢາກໄປໂຮງຮຽນ ຢາກໄປ ຢາກໄປ. ກໍໄປຮຽນເປັນຫຍັງ? ໄປ ຂຶ້ນໄປນັ້ນ ໄຟໜຶ້ງເຂົ້າ ເປົ່າໄຟ ຄົນຢູ່ເທິງ ໄປຂຶ້ນ ມາພີ້ລູກ ບັກຈ່ອຍ. ໂອ້ຍ ຖືກບ່າວຈົ້ານະ ໄປຂຶ້ນ ຂຶ້ນ. ເກີບຄືບໍ່ໃສ່? ໂອ້ຍ ຄັນໄດ້ພໍ່ໃໝ່ນີ້ ເຈົ້າກໍຢ້ານເດ້ ພໍ່ໃໝ່ ແຕ່ກໍເບິ່ງເດ້ວ່າຢ່າພາເວົ້າເດ້. ຕຳອິດແລກໆກໍຫອມເອົາ ຫອມເອົາດອກລູກນີ້. ຈັກໜ່ອຍກໍເຊົາຫອມລູກ. ສະບາຍດີ. ສະບາຍດີ. ເອົ້າ ຄືວ່າມາວັນນີ້? ເອົ້າ ກໍມາແລ້ວເນາະ ເຮືອນ. ເອົ້າ ຄືວ່າຢູ່ນຳຜົວ ມານອນນີ້ບໍ່? ຄືວ່າມຸ້ງຍັງເຕັມມາເລີຍ ມານອນນີ້. ອ້າວ ໃຜຊິນອນນຳຜົວບາດນີ້? ໂອ້ຍ ນອນຄົນດຽວ. ອ້າວ ຄືແນວນັ້ນ ໃຫ້ຜົວນອນຄົນດຽວ. ເປັນຫຍັງ? ນອນຄົນດຽວບໍ່ເປັນຫຍັງ. ຄືນດຽວບໍ່ເປັນຫຍັງ. ໂອ້ ຄືນດຽວບໍ່ເປັນຫຍັງ. ໂອ້ ບໍ່ໄດ້ແລ້ວ ແຮງໜາວນີ້ ຝົນຕົກເນາະ. ໜາວເວີຍ ບໍ່ໜາວດອກ ບັນຍາກາດໜາວເດ້ຢູ່ແຖວນີ້. ຈັກໜ້ອຍມັນກໍຕິດເອງຄ່ະ. ບໍ່ທັນເມືອບໍ່? ຜູ້ໃໝ່ບໍ່ໂຕນີ້? ມາໃໝ່ບໍ່? ມື້ນັ້ນ ຜູ້ນັ້ນ ກຳລັງລົງມາ ວ່າຊິໄປເຮັດວຽກ. ໂຕຖ່າຍມື້ນັ້ນໃດ? ໂດຍ ເພິ່ນບໍ່? ໂດຍ. ຊິໄປເຮັດວຽກບໍ່? ໂດຍ. ວຽກຫຍັງຊິເຮັດນີ້? ບ່ອນນ້ອງນູບໍ່? ໂດຍ ເຮັດນຳກັນ. ດີແຫຼະ ໄປນຳກັນ. ແມ່ນ. ປ່ຽນຢາງໃໝ່ ເຈົ້າບໍ່? ຫັນໄປສອງຄົນ ປ່ຽນໃໝ່. ໂດຍ. ເຈົ້າໃນຫົວຂ້າງທາງຍາກເດ້ ມີແຕ່ຜູ້ຍິງອີກ. ອັນບໍ່ປ່ຽນກໍປ່ຽນກັນຈູງ. ເອີ ຈູງນີ້ບໍ່ຢ້ານນະເນາະ. ມັນກໍໃຫ້ແທັກຊີໄປຮັບ. ເອີ ບໍ່ ເລື່ອງຈູງບໍ່ຢ້ານແມ່ນບໍ່ ຈູງ ແຕ່ວ່າຢ້ານສອງຄົນແຫຼະ ມີແຕ່ຜູ້ຍິງນີ້. ມັນມືດບາດນີ້ໝໍ ມື້ນັ້ນເຂົາກໍປຸ້ນຢູ່ ນະ. ເອີ ມື້ຄືນເນາະ. ຢູ່ໃສປຸ້ນ? ເອົາລົດຈັກ ເຂົາເອົາລົດຈັກຢູ່ທົ່ງເສັດພີ່ນ້ອງພວກນັ້ນ. ໂອ້ ດີຢູ່ ອ້າຍຂີ່ລົດໃຫຍ່ມາ ຄືແຕ່ກີ້ຂີ່ລົດຈັກກໍຢ້ານຢູ່. ເຂົາປຸ້ນເອົາລົດຈັກ ເຂົາກໍໄປສີ່ຫ້າຄົນເດ້ ໄປຫັ້ນ. ແມ່ນ ແຕ່ເຂົາຍັງປຸ້ນ ເຂົາຍັງເຮັດ. ປ້າ ເຂົາປຸ້ນປະມານ ຢູ່ໃສເຂົາປຸ້ນບ່ອນໃດ? ແຖວທົ່ງເສັດນີ້ນະ. ທົ່ງເສັດ. ເອີ ເອົາ ບັດເຈົ້າໄປເດ້ ກາຍບໍ່ທົ່ງເສັດ? ເຮົາບໍ່ຮອດ ແຕ່ວ່າ ບໍ່ຮອດ ກໍເຄີຍຄືກັນ ເຄີຍມີເຂົາເຮັດບໍ່ ແຮງບົນນີ້ແຮງປ່ຽວເດ້. ແມ່ນ ທາງເຂົ້າສວນບໍລິສັດ. ໝູ່ຈັບຕາເຈົ້າເລີຍແຫຼະ ພວກເຈົ້າແຮງມີແຕ່ຜູ້ຍິງ. ເຮັດຈັ່ງໃດບາດນີ້ ວາງແຜນ? ໄປກັບ ໄປນຳເຂົາຫຼາຍຄົນ. ບັດເມືອຢ່າເມືອຄ່ຳ. ແມ່ນ ຖ້າວ່າເຂົາວ່າງານໂອ້ ພວກເຈົ້າບໍ່ເຮັດເດີ. ໂດຍ ເປັນໂອ້ຫຍັງຫັ້ນ ຊິໄດ້ຫຼາຍກໍຢ່າ. ແມ່ນ ເຮົາບໍ່ຄຸ້ມໄດ້ຊີວິດຄົນເຮົາເດ້ ເຈົ້າບໍ່? ໂດຍ ເກີດມາໄດ້ຊາດດຽວຫັ້ນແຫຼະ ບໍ່ມີດອກຫຼາຍຊາດ. ຢ່າໄປຝັນວ່າຊາດໜ້າຊາດຮື ໃຫ້ມັນໄດ້ຊາດນີ້ລອດກ່ອນ. ໂດຍ ນ້ອງເອີຍເນາະ. ໃຫ້ມັນ ເພາະວ່າເຮົາ ຄວາມປອດໄພເຮົາແຫຼະສຳຄັນ. ນີ້ແຫຼະ ລູກເຕົ້ານີ້ແຫຼະ ເຈົ້າບໍ່? ໂດຍ ເງິນກໍຢາກໄດ້ ແຕ່ວ່າເຮົາກໍ ລູກເຮົາແຫຼະເວີຍ. ຖ້າຮອດ ເຂົາວ່າເຮັດຈັກໂມງເມືອ? 5 ໂມງຕົງ. ໂອ້ 5 ໂມງຕົງ ດຽວນີ້ກໍແຄ່ແນ່ຢູ່ ຄັນ 5 ໂມງຕົງຈັກໜ່ອຍເນາະ. ແມ່ນຫຍັງ? ເອົາຕັ່ງ ເພິ່ນໃຫ້ນັ່ງຕັ່ງ. ໄດ້ແລ້ວ ເຈົ້າຢືນຂ້ອຍນັ່ງ ມັນກໍບໍ່ຄືແລ້ວເນາະ. ຂ້ອຍກໍຊິນັ່ງນັ້ນແຫຼະນີ້ ເຈົ້າຢືນເນາະ ບໍ່ຢືນ. ເອີ ກໍເຈົ້ານັ່ງ ຂ້ອຍກໍຊິນັ່ງ ນີ້ຢືນ ຂ້ອຍກໍບໍ່ຫັນຢືນແລ້ວ. ເອີ ເອີຍ ຂີ້ດື້ບ່າວ. ສະບາຍດີບ່າວເອີຍ ພາສາເດັກນ້ອຍ. ສະບາຍດີ ປ້າລຸງ ປ້າລຸງນີ້ ປ້າລຸງນີ້ ປ້າລຸງ. ເອີ ເພິ່ນຄິດຮອດເດ້ນີ້. ເຈົ້າບໍ່? ໂດຍ. ນົມເດ້ ນົມ. ເຈົ້າຄືຖາມ ໂອ້ຍ ຢາກກິນນົມບໍ່? ໂອ້ຍ ບ່າວລືມຊື້ແລ້ວ. ເດ້ ບ່າວຊື້ຊີ້ນໝູ ຊື້ຊີ້ນໝູ. ກິນນົມ ກິນຊີ້ນເດີ ແມ່ປີ້ງຊີ້ນເຈົ້າເດີ ມື້ໜ້າເດີ ພີ່ນ້ອງເອີຍ. ໂອ້ ວ່າຊິຊື້ແລ້ວ ລືມຊື້ໝາກແຕງພີ່ເນາະ ນຳເດັກນ້ອຍ ແລ້ວກໍຂຶ້ນລົດໄປເລີຍ. ເອີ ສະບາຍດີປ້າລຸງ ລູກ ສະບາຍດີໄປ ສະບາຍດີປ້າລຸງ. ໃຜຊິຮຽນ? ເດ້ ເຈົ້າຊິຮຽນບໍ່? ໃຜຊິຮຽນ? ບ່າວຊິຊື້ປຶ້ມໃຫ້ເຈົ້າ ຖົງງາມໆ. ໃຜຊິຮຽນເດ້? ສະບາຍດີປ້າລຸງເອີຍ. ສະບາຍດີ ສະບາຍດີປ້າລຸງ. ເອີ ນີ້ແຫຼະ ປ້າລຸງເພິ່ນຊິຊື້ໃຫ້ ຖ້າວ່າດີເດ້. ນັ່ງດີໆເບິ່ງ. ເຈົ້າຊິຮຽນບໍ່? ຈອຍ ນັ່ງດີໆ ຕີຕົກໄດ໋. ບ່າວຈອຍ ຮຽນບໍ່? ຮຽນ. ບໍ່. ໂອ້ຍ ໂອ້ຍ ຢ້ານແລ້ວ ມາ ແຕ່ ຊິຮຽນອີ່ຫຼີບໍ່? ໂດຍ ມາຈັກ 4 ປີ ມາແຕ່ນີ້ ບ່າວນົງມານີ້ຢ້ານແລ້ວ ວ່າຢ້ານນີ້ກອດຄໍວ່າຈັກ. ວ່າຈິງໃສ່ຊົງງາມ. ຢາກໄດ້ຊົງງາມ. ຢາກໄດ້ຊົງງາມ ຕັ້ງໃຈຮຽນເດີ. ພຸ້ນແຫຼະ ຍາມຮຽນ ຮຽນຢູ່ໃສ? ຊິໄປນຳເອື້ອຍບໍ່? ຄັນໄປຮຽນ ຮຽນຢູ່ໃສ? ມີບ່ອນຝາກ ວ່າຊິຝາກ ເອົ້າ. ໂອ້ ຝາກແພງເດ້. ເດືອນ 700,000. ເດືອນ 700,000 ພຸ້ນ ບໍ່ແພງບໍ່? ແພງ. ອ້າຍ 400,000 ນີ້ຍັງພໍແລ້ວ. 700,000. ໃສຈະຂັບເປັນລົດ 10 ລໍ້ຢູ່ໃສ? ເວົ້າເປັນວ່າເດ້ເນາະມາ. ໃຫ້ຢາກໄດ້ແຕ່ລົດ 10 ລໍ້ ຊື້ລົດ 10 ລໍ້ໃຫ້ຂ້ອຍ. ນີ້ກໍຢາກໄດ້ລົດວີໂກ້ຄືໝູ່ ຢາກໄດ້ແຕ່ລົດໃຫຍ່ໆ. ໂອ້ຍ ແມ່ຊິຕາຍແລ້ວຫາເງິນ. ນີ້ເດ້ ນີ້ ຂໍສາວນີ້ ໄປ ຂໍນຳສາວນີ້. ເອີ ເຈ້ສວນກາເຟນີ້ໄປ. ມີແຕ່ພົມແລ້ວ ມີແຕ່ພົມມາແລ້ວ. ເອີ ນັ່ງດີໆ. ເອີ ຊື້ນຳສາວນີ້ແຫຼະເວີຍ. ປາກດັງເດີ. ມີຫຍັງໃນຕູ້ເຢັນນີ້? ບໍ່ມີ. ຫຶ? ໂອ້ ໃສ່ລັອກບໍ່? ວ່າຕິ ສ່ຳນີ້ໃສ່ລັອກ. ປ້າ ອາຫານດີແທ້. ນ້ຳລົດ. ນ້ຳລົດ. ເອົ້າ ນ້ຳລົດຄືມາປະຢູ່ນີ້. ຊິບໍ່ໜາວແລ້ວບໍ່ນ້ຳລົດ? ໂອ້ໂຫ ນ້ຳລົດນ້ຳມົນ ນ້ຳລົດນ້ຳມົນນີ້ບໍ່? ໂດຍ. ຄືວ່ານ້ຳລົດນ້ຳມົນ. ເອີ ປະອີຫຍັງ ໄປໆໆ ກໍຫົດໄດ້ແລ້ວນີ້. ຢຸດ. ກໍຫົດເລີຍທົ່ວເຮືອນເນາະ ຫຼືວ່າຕອນຜີເຂົ້າບໍ່? ມ້ຽນຕອນຜີເຂົ້າເນາະ. ເອີ ດຽວໃຫ້ນ້ອງກິນກ່ອນ. ມ້ຽນຕອນຜີເຂົ້າຊະ. ຜີບໍ່ຕົກໃຈຫຍັງ. ເຢັນເນາະ. ໄປ ເອົາໄວ້ຢູ່ຫັ້ນແຫຼະ ເພາະວ່າຢ້ານຜີເດ້. ເອົາອີກບໍ່? ເພິ່ນເວລາຊິນອນກໍຊິດໃສ່ຫົວນະ ນອນບໍ່? ພໍອຸ່ນໃຈເນາະ. ທຸກໆວັນສິນເດ້ ຊິກໄວ້. ໂອ້ ເກັບໄວ້ວັນສິນນີ້ບໍ່? ແມ່ນ. ປ້າ ມາຄັກແທ້ໜູຈ້ະ. ຢ້ານບໍ່? ຢ້ານບໍ່? ຢ້ານ. ເຄີຍມີບໍ່? ບໍ່ ມັນມັກອຳເຮົາສ່ວນຫຼາຍ. ເອີ ມັກອຳນີ້ເອົານັ້ນມາໃສ່ພຸ້ນ. ມີດກະປະຢູ່ໃດ ມີດສາມດວງ. ເອົາຜ້າດວງໃສ່. ບໍ່ ມັນກໍມີເດ້ ດິນກົ້ນເອົາ. ເຈົ້າກໍປິ່ນມັກອຳ ເຈົ້າກໍປິ່ນດິນ. ສ່ຳຈອຍນອນມື້ຄືນ. ເອີ ເຕະຫຼັງເຮືອນຕ່າງໆ ຫ້ວຍ ຢ້ານເດ້ເວີຍ. ຢ້ານບໍ່? ເຄີຍອຳເຈົ້າບໍ່ຜີ? ເຄີຍ. ເຈົ້າຄິດຫຼາຍບໍ່? ບໍ່ ແບບ ຄິດຫຼາຍແລ້ວ ເບິ່ງປະສາດໄປເລີຍບໍ່ຈັກ. ເອີ ຄິດຫຼາຍ ຄິດຫາຜູ້ບ່າວພຸ້ນເນາະ ຄິດຫາຜີ ຄິດຫຍັງບໍ່? ຄິດຫາຜູ້ບ່າວ ເອີຍ ມື້ນັ້ນເລີຍ. ຍັງເຫິງ. ເອີ 3 ປີພຸ້ນແຫຼະ ພີ່ນ້ອງເອີຍເນາະ. ກິນລະ ອີ່ມລະ. ແຕ່ 3 ປີກະລູກໃຫຍ່ພໍດີງາມນະ. ພຸ້ນລະ ປະລູກໃຫຍ່ກ່ອນເນາະ. ຊີນບ່າວຊື້ ເອີ ໃຈບ່າວ. ຂ້ອຍໃຫຍ່ແລ້ວ ຂ້ອຍໃຫຍ່ແລ້ວໄດ໋ ອາບນ້ຳ ເດ້ ສາວດັງໄຟກ່ອນ. ເອີ ຈັກໜ່ອຍປີ້ງເວີຍ ປີ້ງກິນໂລດ. ເອີ ຕຳໝາກອັນນັ້ນເດ້ຈັກໜ່ອຍ ຕຳປາ. ມີຢູ່ຈັກໜ່ອຍ ຜູ້ບ່າວມາໃຫ້. ປາ ບໍ່ໄດ້ເມືອພຸ້ນເນາະ ອ້າຍຕຽງ. ປາ ຖ່າຍນີ້ ເອີ ບໍ່ມີເງິນ ຢືມຕິ ຢືມແດ່. ຖ້າເກັບກາເຟກ່ອນຕິ. ເອີ ບໍ່ ມາຢືມ. ຜົມກໍຫຼົ່ນເລີຍນະ. ເອີ ຜົມຫຼົ່ນ. ຢ່າບັງບ່າວ ຢ່າບັງ. ໄປຢູ່ບ່ອນລູກ ໄປ ໄປຈ້ະ. ໂດຍ ເອີ ໄປ. ມື້ໜ້າເດີ ເດີ ໂດຍ ມື້ໜ້າເດີ ບ່າວມາໃຫ້ເດີ. ໂດຍ. ເອີ ຂໍໂທດຫຼາຍໆ ຂອບໃຈ ບໍ່ໄດ້ຊື້ ຂໍໂທດຫຼາຍໆ ຊິບໍ່ໄດ້ຊື້ຂະໜົມມາໃຫ້. ບໍ່ເປັນຫຍັງ ມາຝາກໄວ້. ມື້ນີ້ກໍໄດ້ກິນ. ເອີ ມັນລືມ ເຮັດຈັ່ງໃດ ສະ ຖ່າຍຄລິບຢູ່ຫັ້ນ ກໍເລີຍຊັດມາເລີຍ ຢ້ານມັນຄ່ຳເລີຍ. ເອົາມາແຕ່ທ່າແຕງບໍ່? ໃສ? ໂດຍ ພຸ້ນ ແຕ່ເຊກອງພຸ້ນ. ໂອ້ ມາເຊກອງ ຊັດໄປຫາແມ່ເຖົ້າ ແມ່ເຖົ້າລາວຢູ່ຜູ້ດຽວ ໄປຢາມລາວ. ບໍ່ຫຼິ້ນໂພດນະ. ເອົາໂພດມາແຕ່ໃສ? ນ້ອງໃຫ້. ຈັ່ງຊັ້ນແຫຼະ ອ້າຍກັບກ່ອນເດີ. ໂດຍ ຂອບໃຈຫຼາຍໆ. ໂດຍ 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 ມີແຕ່ ຂອບໃຈໄວ້. ໂດຍ ຂອບໃຈເດີບ່າວ. ເອີ ກັບກ່ອນ ວ່າຊິຢືມເງິນເຈ້ນີ້ດອກ ໄປລ່ອງແຈ້ງເພິ່ນເນາະ. ບໍ່ມີເງິນໄປລ່ອງແຈ້ງນີ້ແຫຼະ ຊິໄດ້. ເອົາ ໄປກ່ອນ. ເອົາ ສະບາຍດີ. ໂດຍ ໂດຍ ສະບາຍ. ເອົາ ພີ່ນ້ອງເອີຍ ພໍດີຄ່ຳ ແຕ່ວ່າກາເຟນີ້ງາມອີ່ຫຼີເດ້ພີ່ນ້ອງເອີຍເນາະ. ແຕ່ບ່າວນົງນີ້ຍັງບໍ່ທັນໄປເບິ່ງກາເຟບ່າວນົງຊ້ຳນີ້. ໄປ ເດີນທາງກັບກ່ອນ ພໍດີຄ່ຳ ພໍດີມືດ ມາຫານ້ອງເພິ່ນພີ່ນ້ອງເອີຍເນາະ. ຄ່ອຍຄ່ຳຍາມແລງ ແຕ່ບ່າວນົງ ໂອ້ ຮູ້ສຶກແບບແໜ້ນໜ້າເອິກພີ່ນ້ອງ ຈະເປັນຫຍັງ. ເພາະເມື່ອຍໆແດ່ຊ່ວງນີ້ ບ່າວນົງກໍໄດ້ເມື່ອຍພີ່ນ້ອງເອີຍເນາະ. ແບບແໜ້ນໜ້າເອິກຫັ້ນນະ ຫຼືບໍ່ໄດ້ພັກຜ່ອນນີ້ບໍ່? ແໜ້ນເບື້ອງຂວາເດ້ພີ່ນ້ອງເນາະ ບ່ອນເທິງນົມພີ່ນ້ອງເນາະ. ແໜ້ນເທິງນົມນີ້ແຫຼະ ມັນແໜ້ນ ຈັກເປັນອີ່ຫຍັງຫັ້ນນະ. ບ່າວນົງກະຈັກຊິວ່າພີ່ນ້ອງເນາະ. ໂອ້ຍ ແຕ່ໂລກແຕ່ໄຂ້ແຕ່ເຈັບແຕ່ເປັນ ໝົດຄຳຊິເວົ້າຊິວ່າກັບໂລກໄພໄຂ້ເຈັບພີ່ນ້ອງເອີຍເນາະ. ມີແຕ່ມາຢ້ຽມຢາມນ້ອງເພິ່ນພີ່ນ້ອງເນາະ ມື້ນີ້ ຢ້ຽມຢາມ ເພາະວ່າ FC ກໍຄອມເມັນມາຫຼາຍ ມາຢ້ຽມຢາມນ້ອງໜູແດ່ ແຕ່ອີ່ຕົນພີ່ນ້ອງເນາະ. ເປັນຕາອີ່ຕົນນ້ອງເພິ່ນຫັ້ນແຫຼະ ເພາະວ່າເພິ່ນປູກກາຟົງກາເຟກໍໝູ່ລັກຊ້ຳພີ່ນ້ອງເອີຍເນາະ. ກໍໂພດໂພ ເຫັນວ່າໄກເນາະ ໝູ່ກໍລັກຊ້ຳ. ກຳລັງຊິຕິດຊິຫຍັງພຸ້ນເນາະ ເຂົາກໍລັກ ມັນກໍຕ້ອງມີໝົດທຸກສິ່ງທຸກຢ່າງພຸ້ນເນາະ. ແຕ່ກໍເປັນບາບເປັນເວນຫັ້ນແຫຼະ ຄືບ່າວນົງວ່າ ການລັກຂອງຄົນກໍ ມັນກໍຢູ່ຫັ້ນແຫຼະພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ຄລິບນີ້ບ່າວນົງກໍຊິຈົບຄລິບນີ້ກ່ອນເດີພີ່ນ້ອງເດີເນາະ. ພໍໄດ້ມາຢ້ຽມຢາມແລ້ວພີ່ນ້ອງເນາະ FC ເພິ່ນທີ່ຄິດຮອດຄິດເຖິງທາງນ້ອງໜູເພິ່ນພີ່ນ້ອງເນາະ. ບ່າວນົງກໍມາຢ້ຽມຢາມ ມາຮອດມາເຖິງເດີພີ່ນ້ອງເດີ ພໍໄດ້ໃຫ້ FC ຫາຍຄິດຮອດຄິດເຖິງເພິ່ນພີ່ນ້ອງເນາະ. ກະຖືວ່າອີ່ຕົນສົງສານເນາະ ສູ້ຊີວິດຂະໜາດ ທາງນ້ອງໜູກະຫາຢູ່ຫາກິນ ລ້ຽງລູກລ້ຽງເຕົ້າ ຈົນຮອດມື້ນີ້ ແລ້ວກະບໍ່ໄດ້ພັກໄດ້ຜ່ອນເນາະ ຖືວ່າສູ້ຊີວິດຂະໜາດ. ກໍຊິເອົາລູກເອົາຜົວ ກໍຄືບ່າວນົງແນະນຳຫັ້ນແຫຼະ ຄັນເອົາກໍມັນຍາກໆແດ່ເນາະ ຊິມາເຈີຄົນດີ ທີ່ຮັກລູກຮັກເຕົ້າເຮົາຄືລູກແທ້ໆນີ້ ມັນກໍຍາກທຸກວັນນີ້ເນາະ. ບາງທີກໍຢາກໄດ້ແຕ່ເຮົາເນາະ ບາງທີກໍບໍ່ໄດ້ຮັກລູກຫັ້ນນະ ແຕ່ວ່າມັນຍາກເດ້ເນາະ ທີ່ຮັກລູກແທ້ໆ ລູກໜ້ານີ້ມາເປັນລູກເຮົານີ້ ມັນກໍຍາກຫັ້ນນະ ທີ່ຊິມາມັກມາຮັກນ້ອງເພິ່ນ ທີ່ມາດູແລຫັ້ນແຫຼະ. ຖ້າວ່າມີຄົນດີກໍ ບ່າວນົງກໍດີໃຈນຳເພິ່ນເນາະ ຂໍໃຫ້ເຈີຄົນດີຫັ້ນແຫຼະ ຖ້າວ່າໄດ້ຄູ່ຄອງກໍອີ່ຕົນນ້ອງເພິ່ນ ພໍໄດ້ມີຄົນ ເອີ້ນວ່າດູແລ ເອີ້ນວ່າເຮັດຮົ້ວເຮັດສວນຊ່ອຍກັນ. ແຕ່ວ່ານ້ອງເພິ່ນນີ້ກໍຍັງທຸກຄືເກົ່າແຫຼະເນາະ ຈົນລູກໃຫຍ່ພຸ້ນແຫຼະ ຈຶ່ງຊິໄດ້ພົ້ນທຸກເນາະ ຕາມນ້ອງເພິ່ນ ຖ້າບໍ່ກໍແນວນີ້ແຫຼະ ແຕ່ກໍຕ້ອງສູ້ຊົນຄົນດຽວແຫຼະ ຫາຢູ່ຫາກິນແບບນີ້ ພີ່ນ້ອງເອີຍເນາະ. ໂອເຄ ຄລິບນີ້ບ່າວນົງກໍຊິຈົບແຄ່ນີ້ກ່ອນເດີ ພີ່ນ້ອງເດີເນາະ. ພົບກັນໃໝ່ຄລິບໜ້າເດີ ພີ່ນ້ອງເດີເນາະ. ຂໍໃຫ້ FC ແລະ ຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ເຂົ້າມາເບິ່ງມາຊົມ ກໍຂໍໃຫ້ສຸຂະພາບຮ່າງກາຍແຂງແຮງ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນເນາະ ແບມືມາໃຫ້ໄດ້ແກ້ວມີໂທດ ໂທດຮ້າຍຢ່າມາບຽດບຽນ ສະເໜີຈະໄດ້ຈະມາໃກ້ເດີ ພ້ອມຄອບຄອບຄົວ ທຸກຂໍ້ທຸກຄົນ ພີ່ນ້ອງເນາະ. ສາທຸ ພີ່ນ້ອງເນາະ. ພົບກັນໃໝ່ຄລິບໜ້າເດີ ພີ່ນ້ອງເດີເນາະ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ພີ່ນ້ອງເອີຍເນາະ. ໄປ ບາຍບາຍ.